ລາຄາຄຳປັບລົງຕໍ່ເນື່ອງ, ມື້ນີ້ຄຳລາວຢູ່ທີ່ 45 ລ້ານກີບ, ສ່ວນຄຳໂລກລົງມາຕ່ຳກວ່າ 4,100 ໂດລາຕໍ່ອອນ. ເຖິງວ່າຂໍ້ມູນເງິນເຟີ້ຂອງສະຫະລັດຈະອອກມາຕ່ຳກວ່າຄາດ ແລະ ຄາດວ່າທະນາຄານກາງສະຫະລັດຈະປັບຫຼຸດອັດຕາດອກເບ້ຍໃນມໍ່ໆນີ້. ລາຄາຄຳຮູບປະພັນບ້ານເຮົາເປີດຕະຫຼາດວັນທີ 27 ຕຸລາ ປັບລົງຕື່ມອີກມາຢູ່ທີ່ 1 ບາດ 45,159,000 ກີບ ຫຼື ປັບລົງ 1 ລ້ານກວ່າກີບຈາກວັນສຸກຜ່ານມາ, ຫຼັງຈາກຕະຫຼອດອາທິດຜ່ານມາຜັນຜວນແຮງ. ລາຄາຄຳຮູບປະພັນບ້ານເຮົາຂຶ້ນສູງສຸດທີ່ລະດັບ 50 ລ້ານກີບຕໍ່ 1 ບາດ ໃນວັນສຸກທີ 17 ຕຸລາ, ເນື່ອງຈາກລາຄາຄຳຕະຫຼາດໂລກຂຶ້ນສູງສຸດເກືອບຈຸລະດັບ 4,400 ໂດລາຕໍ່ອອນ. ຢ່າງໃດກໍຕາມ, ຫຼັງຈາກສ້າງສະຖິຕິສູງສຸດດັ່ງກ່າວ, ລາຄາກໍປັບຖານລົງຢ່າງຕໍ່ເນື່ອງ ມາຢູ່ໃນລະດັບ 4,100 ໂດລາຕໍ່ອອນ ແລະ ເຄື່ອນໄຫວຂຶ້ນລົງໃນລະດັບດັ່ງກ່າວຕະຫຼອດໜຶ່ງອາທິດຜ່ານມາ. ໂດຍໃນວັນສຸກທີ 24 ຕຸລາ, ລາຄາຄຳຕະຫຼາດສະປອດໂກຫຼຸດລົງ 0.57% ມາຢູ່ທີ່ 4,101 ໂດລາຕໍ່ອອນ, ຫຼັງຈາກຫຼຸດລົງເກືອບ 2% ໃນໄລຍະຕົ້ນຕະຫຼາດ. ສ່ວນລາຄາຄຳຕະຫຼາດໂກລຟິວເຈີສ໌ ງວດສົ່ງມອບເດືອນທັນວາ ປິດຕະຫຼາດຫຼຸດລົງ 0.2% ມາຢູ່ທີ່ 4,137 ໂດລາຕໍ່ອອນ. ຂະນະທີ່ມື້ນີ້ລາຄາຄຳສະປອດໂກຕ່ຳສຸດລົງມາຢູ່ທີ່ 4,055 ໂດລາຕໍ່ອອນ. ລາຄາຄຳຕະຫຼາດສະປອດພຸ່ງສູງສຸດເປັນປະຫວັດການທີ່ 4,381 ໂດລາສະຫະລັດ ໃນວັນສຸກທີ 17 ຕຸລາ, ແຕ່ຫຼຸດລົງກວ່າ 6% ນັບຕັ້ງແຕ່ນັ້ນມາ, ເນື່ອງຈາກນັກລົງທຶນເທຂາຍສ້າງກຳໄລ ແລະ ສັນຍານການຜ່ອນຄາຍຄວາມເຄັ່ງຕຶງທາງການຄ້າລະຫວ່າງສະຫະລັດກັບຈີນ. ນອກນັ້ນ, ລ່າສຸດຂໍ້ມູນຂອງກະຊວງແຮງງານສະຫະລັດອາເມລິກາ ສະແດງໃຫ້ເຫັນວ່າ ດັດຊະນີລາຄາຜູ້ບໍລິໂພກຂອງສະຫະລັດເພີ່ມຂຶ້ນ 3.0% ໃນໄລຍະ 12 ເດືອນຈົນເຖິງເດືອນກັນຍາ, ເຊິ່ງຕ່ຳກວ່າທີ່ນັກເສດຖະສາດຄາດໄວ້ເລັກນ້ອຍທີ່ 3.1%. ນັກລົງທຶນຍັງຄາດການເຖິງການປັບຫຼຸດອັດຕາດອກເບ້ຍໃນການປະຊຸມທະນາຄານກາງສະຫະລັດໃນອາທິດໜ້າ ແລະ ຄາດວ່າຈະມີການປັບຫຼຸດອີກຄັ້ງໃນເດືອນທັນວາ. ເຊິ່ງອັດຕາດອກເບ້ຍທີ່ຫຼຸດລົງ ຊ່ວຍຫຼຸດຕົ້ນທຶນຄ່າເສຍໂອກາດຂອງການຖືຄອງສິນຊັບທີ່ບໍ່ໄດ້ຜົນຕອບແທນເປັນດອກເບ້ຍເຊັ່ນຄຳ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ເຟສບຸກເມສເຊັນເຈີ ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.